າວຄິດຮອດສາວລິມ. ເອີ ນີ້ກໍໂທຫາກັນ. ເອີ ດຽວນີ້ກໍຍັງຄິດຮອດຢູ່. ສະເພາະດອກເນາະ ຈັກວ່າອາລົມເສຍຕະຫຼອດນີ້ ລາວບໍ່ຄ່ອຍຊ້ຳເຊົາໃຫ້. ຕອນລາວເອົາກັບສາວລິມຫັ້ນ ມືດມື້ຢູ່ໃນຫ້ອງ ຈັກເຮັດແມ່ອີຫຍັງ. ເອີ ເອົາ ສະບາຍດີເນາະທຸກຄົນເນາະ ມື້ນີ້ມາຫຼິ້ນນຳບ່າວສຸກກັບເມຍເພິ່ນທຸກຄົນເອີຍ. ມາກໍພໍດີມາເຫັນເພິ່ນພານກ້ວຍ ເພິ່ນຊິທອດຂະໜົມກ້ວຍແລ້ວທຸກຄົນເອີຍ. ວ່າ ໂດຍ ຊິທອດຂະໜົມກ້ວຍເນາະ. ໂອ້ຍ ທອດຂະໜົມກ້ວຍແລ້ວທຸກຄົນເອີຍ ກ້ວຍມັນລົ້ມ. ທອດຂະໜົມກ້ວຍຂາຍອີກແຫຼະ. ຕັກມາແຕ່ນຳພຸ້ນແຫຼະ. ຊຸດນັ້ນແມ່ຍ່າເພິ່ນເປັນຄົນເຮັດ ຊຸດນີ້ລູກໃພ້ເຮັດເນາະ. ຊອຍປາໃຫ້ລາວແຫຼະ ໃຫ້ລາວທອດ. ໂອ້ ຊອຍປາໃຫ້ລາວ. ລາວໄປໃສລະ? ລາວໄປນາ ລາວອອກໄປນາເນາະ. ບ່າວສຸກກໍຄືບໍ່ເຮັດຊ່ອຍເມຍລະ? ໂອ້ ມີສອງອັນເມຍເຮັດ. ເອົ້າ ກໍເຮັດຊ່ອຍກັນ ເຈົ້າກໍທອດເປັນຕົວະ. ເອີ ເຈົ້າກໍທອດຖ້າຫັ້ນເດ. ໃຫ້ລາວໄປດັງໄຟຖ້າ. ເອີ ກົດເລີຍ ພານອີສັງອັນນັ້ນລະເນາະ ເຮັດຫັ້ນເນາະ. ນັ້ນແຫຼະ ເຮັດຫຍັງ ເອີ ອັນມີສອງອັນນີ້ຊິໄປຍາດມືຍາດຕີນກັນ. ໂຕໃຫ້ເຮັດຊ່ອຍກັນບໍ່ເຮັດ ທຸກຄົນເອີຍ. ເພິ່ນກໍມາຫາພານໃໝ່ ກ້ວຍໂຕນີ້ພານຊິບໍ່ແລ້ວ ດູແນວບໍ່ດູເນາະ. ກໍບໍ່ໄດ້ກິນເຂົ້າ. ເອົ້າ ສອງຄົນປານນັ້ນ. ເວົ້າເປັນຕາມ່ວນອີ່ຫຼີ. ໄມ້ກອກໃສ່ໜ້າຜາກແລ້ວນາງເອີຍ ສາວໄທເອີຍ ມາເວົ້າຄັກແທ້ໆ. ກິນເຂົ້າກິນນ້ຳແລ້ວບໍ່ນີ້? ກິນແລ້ວ. ກິນແລ້ວ ໄດ້ຫຍັງກິນ? ຕຳໝາກແຕງ. ຕຳໝາກແຕງ. ເອີ ເປັນຈັ່ງໃດບ່າວສຸກ ສະມາບໍ່ຢາກປາກມື້ນີ້? ໂອ້ຍ ປົກກະຕິສະມາເວົ້າຫຼາຍ. ຂີ້ຄ້ານຢາກເວົ້າ. ເອົ້າ ເວົ້າໄປກໍຄືເກົ່າ. ເຂົາເຈົ້າບໍ່ເວົ້າ FC ເພິ່ນລະຊິໄດ້ຫົວ. ຈັ່ງໃດກໍຈັ່ງໃດ ຢາກໃຫ້ໝູ່ເວົ້າ. ເອົ້າ ເວົ້າກໍເວົ້າ ເວົ້າເລີຍ ຊິເວົ້າ ກໍເວົ້າເລີຍຕົວະເນາະ. ເວົ້າເລີຍກໍເວົ້າເລີຍ. ເວົ້ານາ ນັ່ງຢູ່ຊື່ໆ ນັ່ງເບິ່ງນີ້ໃສ່ ນັ່ງແຜ່ພັນຂະໜົມກ້ວຍ. ແຕ່ແມ່ນໄປດັງໄຟ ມັນນະ ຄ້ານ. ພໍດອກ ສາວເຂັມລາວຈັ່ງປະທຸກຄົນເອີຍ ລາວຂີ້ຄ້ານຈັ່ງຊີ້ດອກຊັ້ນນະ. ເອີ ນີ້ຍັງວ່າຕອນເອົາກັບສາວເຂັມຫັ້ນ ເພິ່ນໄປຢູ່ກັບແມ່ເຖົ້າທຸກຄົນເອີຍ. ບໍ່ນີ້ນາຍນາຍ. ເອີ ເພິ່ນຂີ້ຄ້ານ ແມ່ເຖົ້າກໍເລີຍໄລ່ມາ ສະເພາະດອກເນາະ. ເອີ ຖ້າວ່າເຮົາຂີ້ຄ້ານແລ້ວ ຕົວເອງດຸແທ້ມາ ແຕ່ລະວຽກ ແຕ່ລະອັນກໍບໍ່ໄດ້ເຮັດວຽກເຮັດງານຊຸມມື້ ຊິເຮັດຫຍັງ ເຮືອນຂ້ອຍກໍມີວຽກມີງານເນາະ. ທຸກຄົນເອີຍ ເອີ ຈັ່ງຊີ້ດອກຊັ້ນເນາະ. ນີ້ຍັງວ່າສາວໄຊກັບສາວແພນີ້ມາຢູ່ນຳເພິ່ນ ເອີ ມາຢູ່ເຮືອນເພິ່ນເດ້ ເພິ່ນກໍຂີ້ຄ້ານ ເພິ່ນຂີ້ຄ້ານກໍບໍ່ເປັນຫຍັງເນາະ. ວ່າແຕ່ຕົວເອງດຸ. ເອົ້າ ຕື່ນເຊົ້າມາ 8 ໂມງຍັງບໍ່ທັນຕື່ນ. ເພິ່ນປ່ຽນເລື່ອງລະ ປ່ຽນເລື່ອງ ເພິ່ນບໍ່ຢາກໃຫ້ໝູ່ເວົ້າເພິ່ນ. ໂອ້ຍ ນອນບໍ່ຕື່ນ ນອນບໍ່ຈັກຕື່ນ. ເວົ້ານຳລາວປ່ຽນເລື່ອງ. ເອີ ແມ່ນຂອງຂ້ອຍເນາະ ສາວແພເນາະ. ເອີ ມາບໍ່ໄດ້ກໍເອົາອອກ ກັນແຕ່ປານນີ້. ໂອ້ຍ ແນມເບິ່ງໝູ່ ເອົາໃສ່ ເອົາກັນມາແນມເບິ່ງ ມັນບໍ່ອອກແລ້ວກໍແນມເບິ່ງໝູ່ ສອງສາມເທື່ອກໍຍັງມາແນມ. ໂອ້ຍ ຍັງໃສ່ກະໂພດອີ່ຫຼີຫຼໍ. ເຈົ້າເຫັນເຈົ້າກໍເອົາອອກໃຫ້ລາວ. ແນມ ເອີ ນະ ເອົາອອກບໍ່ໄດ້ ໄອ້ພວກອະ ແນມຈະເປັນເຈົ້າໜຶ່ງ ຄືຜີບ້ານີ້. ຂ້ອຍບໍ່ໄດ້ແນມ ເຮັດ ຂ້ອຍເບິ່ງເຈົ້າເວົ້າລະຕາກ້ອງ. ໂພດອີ່ຫຼີນາງໃສ່ ໂອ້ຍ ບໍ່ດຳບໍ່ແດງ. ເຫັນຢູ່ມັນຄາຍັງບໍ່ເອົາອອກ ຍັງມີແຕ່ເວົ້າ. ນີ້ຜ້າໃນມືກໍພານໄດ້ບໍ່? ໄດ້. ຊິໄປເປັນຜ້າໜ້າຕົວະ. ຮະ? ອັນຄົນມັນພານເປັນມັນກໍບໍ່ໜ້າດອກ. ເອີນະ ອັນຕົວເອງພານເປັນແທ້ໆ ອັນໃສ່ມີດສອງອັນກໍຍັງພານບໍ່ເປັນ. ອັນດຽວນີ້ແຫຼະ ມີດ ກໍມີສອງອັນຕົວະ ເຂົາເອີ້ນມີດອັນນີ້ຫັ້ນ. ມີດສອງຄົມ ມີດສອງຄົມເຂົາເອີ້ນຫັ້ນ. ຂາບານໄດ້ເດ້ເນາະນີ້. ແອນອີໜ້າອັນນີ້ ໂອ້ຍ ເອີເນາະ ຂາບານກະປີດແລ້ວຫວາ. ຍອດອີໜ້າແພແລ້ວຕົວເອງຊ່ວຍ ຊ່ວຍແລ້ວອີໜ້າແພ ຫວາ. ໂອ້ຍ ໄປກັບບ້ານເພິ່ນນະ ເວົ້າຊ່ວຍ. ບ້ານໃດກໍບ້ານດຽວກັນຕົວະ. ບ້ານດຽວກັນ ແລ້ວກໍມີສອງບ້ານເນາະ. ເອີ ບ້ານນ້ອຍບ້ານໃຫຍ່ນີ້. ເອີ ບ້ານນ້ອຍບ້ານໃຫຍ່ ຄົນເອີຍ ທຸກຄົນວ່າບ່າວສຸກນີ້ເປັນຂາຫຼືເປັນສວຍ? ໂອ້ ເວົ້າຈັ່ງຊີ້ກໍວ່າຂາແລ້ວນັ້ນເນາະ. ຂາ ຂາບານຊີ ເບິດໃນບ້ານນີ້ມີແຕ່ບ່າວສຸກເວົ້າຜູ້ດຽວນັ້ນນີ້. ເວົ້າບໍ່ຄືໝູ່ ຈັກມາແຕ່ທາງໃດ. ໄປເວົ້າ ຊິວ່າລູກເຄິ່ງກໍບໍ່ແມ່ນເນາະ. ໄປເວົ້າກັນເບິດນັ້ນແລ້ວ ໄປເວົ້າ ນີ້ເດ້ ລະເມຍເຈົ້າກໍເຫັນຊິເວົ້າຊະ. ອັນນີ້ຄຸມໄຕ ຄຸມໄຕນີ້ເວົ້າຕ່າງ ເຈົ້າຄຸມໃດເຈົ້າຫະ? ຄຸມເໜືອ ຄຸມເໜືອ. ເອີ ເໜືອແຫຼະ. ຢູ່ຄົນລະບ່ອນກັນ ຢູ່ຄົນລະບ້ານ. ອັນນີ້ບ້ານນ້ອຍ. ເອີ ກົດເລີຍ ຊ່າງເປັນເນາະ ບ້ານດຽວກັນ ແຕ່ຄົນລະຄຸ້ມນີ້ເວົ້າຕ່າງໂລດ. ຜົມເຊື່ອວ່າບ້ານນ້ອຍ ບ້ານນ້ອຍຢູ່ດອກ ຄົນກໍຍັງນ້ອຍ. ໂອ້ ນ້ອຍແຕ່ບ້ານກໍຍັງໄຄ ອັນນີ້ຄົນນ້ອຍ. ທຸກຄົນເອີຍ ນະ ມາແນມ ໄປ ພັນກວດໄປພັນກວດມາ ມາແນມເຮົາ. ໂອ້ຍ ຈັກຫຼາຍນຳມັນ. ລາວກຽມຊິໄມ້ກອກສັບໜ້າຜາກເຈົ້າຫັ້ນແຫຼະ. ມັນບໍ່ໄດ້ເກັ່ງນະ ບໍ່ແນວນີ້. ບ່າວສຸກນີ້ເປັນລູກເຄິ່ງ ລູກເຄິ່ງຫຍັງເຈົ້າ? ຮະ? ລູກເຄິ່ງ ໂອ້ຍ ອີແມ່ຢູ່ບ້ານເໜືອ ອີພໍ່ຢູ່ບ້ານໃຕ້. ໂອ້ ຄິດວ່າລູກເຄິ່ງ ລູກເຄິ່ງອັນນັ້ນ ລູກເຄິ່ງລາວ ລູກເຄິ່ງອັນຫຍັງຂາ. ໂອ້ ເຮົາວ່າໝູຂ້າຕົວເອງຊິເປັນຫຼອດ. ຮະ? ຂ້ອຍວ່າແມ່ນຂ້າເດ້ ບ້ານຂ້ອຍ ຂ້ອຍບໍ່ໄດ້ເວົ້າຄືເຈົ້າ. ຄົນເອີຍ ແຕ່ດຽວນີ້ເຂົາບໍ່ໄດ້ເວົ້າກັນແລ້ວເນາະ ເຂົາບໍ່ໄດ້ເວົ້າວ່າຂ້າວ່າຊ່ວຍແຫຼະ ມີແຕ່ເຂົາເອີ້ນວ່າລາວເທິງລາວລຸ່ມ ທຸກຄົນເອີຍ ເຂົາວ່າໄປຈັ່ງຊັ້ນໄດ໋. ບ່າວສຸກນີ້ລາວລຸ່ມບໍ່? ລາວເທິງ. ລາວເທິງ ເອີ ລາວລຸ່ມ. ຮະ? ລາວລຸ່ມ. ເອີ ລາວເທິງແຫຼະ ຢູ່ບ້ານເໜືອນີ້ນະ ອັນນີ້ ຕົວເອງຢູ່ບ້ານໃຕ້ກໍລາວລຸ່ມ. ນັ້ນນັ້ນຊະບໍ່? ວ່າໃສ່ບໍ່ໄດ້ຈັກໜ້າຈັກຫຼັງນະ ບໍ່ໄດ້ຈັກຫຍັງອັນນີ້. ໂອ້ ບໍ່ ເວົ້າກໍບໍ່ຖືກໜ້າຖືກຫຼັງ. ຂ້ອຍໃຫ້ວ່າເຈົ້າຫັ້ນແຫຼະເວົ້າບໍ່ຖືກໜ້າຖືກຫຼັງ. ກໍມັນນັ້ນແຫຼະເວົ້າບໍ່ຖືກ. ເຈົ້າຫັ້ນແຫຼະ. ເອີນະ ຜູ້ໃດຖືກຜູ້ໃດຜິດກັນແທ້ທຸກຄົນເອີຍ ຂ້ອຍກໍຍັງບໍ່ຮູ້ໄດ໋ນີ້ຫັ້ນ. ຄືວ່ານ້ຳມັນນີ້ຍັງໃສ່ ໂອ້ຍ ລາວເທິງລາວລຸ່ມນີ້ເຂົາເອີ້ນວ່າຈັ່ງໃດ? ບໍ່ ບ່າວສຸກ ຮູ້ຈັກ. ຫາ ບ່າວສຸກນີ້ກໍບໍ່ຢາກໄດ້ລູກໄດ້ເຕົ້າເນາະ. ຄົນລາວຊິຢາກໄດ້ລູກ ຢາກໄດ້ແຕ່ເມຍອີກ. ບໍ່? ໂອ້ຍ ເອົາໄປຫາຫຍັງລູກຫັ້ນນະ? ຫົວກໍເອົາລູກແຕ່ວ່າພໍໄດ້ມາໄວ້ລ້ຽງ ບັດເຖົ້າບັດແກ່ໄປ ອາຍຸ 40-50. ໂອ້ຍ ອາຍຸ 40-50 ປີ ເອົາເມຍເດັກນ້ອຍນາງເອີຍ. ເອົາເມຍເດັກນ້ອຍມາລ້ຽງ. ໂດຍ. ໂອ້ຍ ຊິມາເວົ້າຄັກແທ້ເດ. ເອົາເລີຍ. ເຂົາຊິເອົາເຈົ້າຢູ່ບໍ່ລະ? ເຈົ້າເຖົ້າປານນັ້ນລະ ເຈົ້າຊິມີເຫື່ອມີແຮງຢູ່ບໍ່ລະ? ກໍເອົາຫັ້ນແຫຼະ ເວົ້າ. ອາຍຸ ບໍ່ 40-50 ກໍໃຫ້ເຂົາມາລ້ຽງ ຊິມາເວົ້າງ່າຍແທ້ ເຈົ້າມີມູນມີມັງຫຼາຍໄຄອີດອກເນາະ. ໂອ້ ກໍມີຫັ້ນແຫຼະ ມູນອີແມ່. ໂອ້ ທຸກຄົນເອີຍ ບ່າວສຸກເວົ້າຄັກອີ່ຫຼີ. ເພື່ອຍາກນຳລູກນຳເຕົ້າ ໂອ້ຍ ຍາກນຳລູກນຳເຕົ້າ ຍາກຍັງບໍ່ຍາກ. ເຈົ້າຊິມີເຫື່ອມີແຮງເນາະນຳເຂົາຢູ່ບໍ່ລະ? ໂອ້ຍ ຊ່ຳເຮົາ ຜູ້ອາຍຸ 50-60 ປີ ຊິເອົາເມຍເດັກນ້ອຍລະວ່າ ທຸກຄົນເອີຍ ຊິເອົາເມຍເດັກນ້ອຍມາລ້ຽງ ລາວບໍ່ເອົາລູກລາວວ່າ. ເອົາເມຍ 18-20 ປີພຸ້ນແຫຼະ. ເຂົາເອົາລາວກໍດີແຫຼະ. ເອີນະ ຢ້ານແຕ່ເຂົາບໍ່ເອົາຊະ. ໂອ້ຍ ມາວ່າຊັ້ນເອົາ. ນີ້ເຈົ້າທັນໄດ້ເຖົ້າ. ເອີ ໄດ້ ນີ້ທັນໄດ້ເຖົ້າເນາະ ກູກໍເລີຍເອົາ ບັດເຖົ້າໄປແລ້ວໃຜຊິເອົາ? ໂອ້ຍ ກໍຢ້ານສູນ ຜ່ານໜ້າຊິຜ່ານ ຜ່ານຢູ່ວ່ານາງເວົ້າແນວນີ້ນະ. ກໍຢ້ານສູນກໍບໍ່ລຸກຢູ່ດອກ ເຖົ້າປານນັ້ນແລ້ວຫະ ໃຜຊິເອົາ? ເຂົາແຫຼະອາຍຸຍັງໜຸ່ມຍັງນ້ອຍ ເຂົາກໍ ແຄ່ຜ່ານຊິເຕັມກະຖານແລ້ວ ເພິ່ນພາໄປເຖິງພໍອ່ານ. ໂອ້ຍ ບໍ່ນຳລາວ ປ່ຽນເລື່ອງເລີຍ. ນະ ຂ້ອຍເວົ້າຢູ່ກໍບໍ່ຟັງເນາະ. ທຸກຄົນເອີຍ ເພິ່ນຢາກໄດ້ເມຍເດັກນ້ອຍເດີ ຊິເອົາມາລ້ຽງເພິ່ນວ່າ. ກໍບອກວ່າເອົາລູກໂລດນີ້ ນີ້ເບິດສອງຄົນນີ້ ພໍດີອອກມາເບິດສອງນີ້ ພໍດີພໍ. ເກີດມານຳແມ່ມັນຂີ້ຫຼາຍ. ໂອ້ ເພິ່ນແຕ່ວ່າເລີຍ. ໂອ້ຍ ສົງສານລູກນະນາງເອີຍ. ສົງສານລູກ. ຄືພໍ່ບໍ່ໃສ່ດອກ ເກີດມາຄືອີນາງໃສ່ ໂອ້ ຂີ້ຫຼາຍ ໂອ້ຍ ສົງສານມັນ. ເອີ ມັນກໍສອດພໍ່ສອດແມ່ຫັ້ນແຫຼະເນາະ. ສອດພໍ່ໃຄດອກ ຢ່າມາສອດແມ່ຕຽ ຄັນນາງເຈົ້າອັນຂີ້ຫຼາຍ. ຂີ້ຫຼາຍຢູ່ດີແມ່ສອງຄົນ. ອີຕົ້ນເຈົ້າຫັ້ນດອກ ເຫັນເຈົ້າ. ຕອນນັ້ນວ່າເຮົາມັກ ເວົ້າ ເອີ ເຮົາມັກ ເອົາ. ເອີ ຕອນນັ້ນວ່າມັກເນາະ ເອີ ວ່າມັກ ລາວຂີ້ຄ້ານກໍເອົາແຫຼະແນວມັກ. ມາ ບັດມາ ເອົາຢ່ານຳແມ່ມັນ. ບັດມາດຽວນີ້ຫັ້ນ ເປັນອັນໃດສະມາວ່າບໍ່ມັກລະ ລາວຂີ້ຮ້າຍບໍ່? ບໍ່ດຸ. ເອີ ລາວເຮັດບໍ່ດຸ. ເວົ້າອີຫຍັງກໍພາບອກສູ່ເພິ່ນຟັງ. ເອີເນາະ ຕອນທຳອິດນະຫັ້ນ ລາວເຮັດດຸກໍເລີຍມັກລາວເນາະ. ເອີ ບັດມາດຽວນີ້ລາວເຮັດບໍ່ດຸລະ ບໍ່ຢາກມັກປານໃດລະ. ປ້າ ປານນັ້ນຊິອາຍຸເຖົ້າ 50-60 ປີ ໄປເອົາເມຍເດັກນ້ອຍ ໂອ້ຍ ເຂົາແຮ່ງບໍ່ເອົາແລ້ວເນາະທຸກຄົນເອີຍ. ຊິມີເຫື່ອມີແຮງຂຶ້ນໃຫ້ເຂົາຢູ່ບໍ່? ໂອ້ ເປີດນ້ຳມັນນາ ໄອ້ນັກໃສ່ ບໍ່ດຸເມຍລາວວ່າ ທຸກຄົນເອີຍ ດຽວນີ້ ປ້າໂທ້. ວ່າຖືກໃຈຂ້ອຍອີ່ຫຼີ. ພໍດອກເນາະ ຈັກວ່າອາລົມເສຍຕະຫຼອດນີ້ ລາວບໍ່ຄ່ອຍຊ້ຳເຊົາໃຫ້ດຽວນີ້. ໜາວໆ ແນວນີ້ຢູ່ ບາດບາດ. ເອີ ໜາວໆ ແນວນີ້ຢູ່ແລ້ວເນາະ. ໂອ້ຍ ໜ້າແດງໆ ເມື່ອຍແລ້ວກໍຊິເມື່ອຍ ຊິໝົດ ເວົ້າມາຖ່າຍຄລິບ ເວົ້າແນວນີ້. ບໍ່ຄືວ່າຫັ້ນວ່າຕິ. ເອີ ໜາວໆ ແນວນີ້ລະເວົ້າ. ເອີ ທຸກຄົນເອີຍ. ໂອ້ຍ ພໍດຽວນີ້ ບໍ່ອອກກ້ອງ ໂອ້ ລະອາຍເພິ່ນ. ແມ່ນຂອງເຈົ້າແພ້ວ່າແຫຼະ. ເອີນະ ຢ່າເວົ້ານະ. ໂອ້ຍ ໃສ່ແລ້ວຖືກປັ່ນເຮົາ. ເອີ ເນາະ ບໍ່ຄືວ່າຫັ້ນວ່າຕິ. ຢາກແພ້ແລ້ວ. ໂອ້ຍ ບໍ່ເລື່ອງນີ້ ລາວຢາກອາຍທຸກຄົນເລີຍ. ວັນນີ້ບໍ່ເວົ້າເຮົາ ເວົ້າກັບລາວ ລາວຢາກອາຍ. ເປັນອີ່ນາຍນີ້ກໍເວົ້າແຕ່ນັ້ນນີ້. ໂອ້ຍ ເພິ່ນເລີ່ມບໍ່ມີນ້ຳຢາແລ້ວເດີ. ຢູ່ໃນນັ້ນໃນນີ້ກໍຖາມຢູ່ ຮູ້ຈັກຈົນໝົດ ຈອນສະເໜ່. ໂອ້ຍ ໜາວໆ ຈັກສີ ເພິ່ນວ່າ. ໂອ້ຍ ໜ້ານີ້ໄດ້ເປັນມາກວຍເຮົາ. ດຽວແກງໄດ້. ເອີຍ ທຸກຄົນເອີຍ ລາວກໍພະຍາຍາມແຫຼະຕິ ເຈົ້າກໍໄດ້ ຫາຊື້ແນວຊູກຳລັງມາກິນແດ່ ຈົນໄດ້ເມຍໜີປາເບິດບໍ່ໄດ້ເດ້. ໂອ້ ນີ້ນະ ເອີ ບໍ່ນັ້ນນະ. ວ່າຫັ້ນນະ ສະມາເກັ່ງແທ້ໆ ຫຼືວ່າເປັນນຳອາກາດໜາວບໍ? ເນຍ ຕອນນັ້ນລາວໄດ້ເມຍໃໝ່ເດ້ ລາວໄດ້ກັບສາວລິມ. ເອີ ລາວກໍແຮ່ງເຮັດຕິ ມາດຽວນີ້ຫັ້ນຂອງເກົ່າລະ. ເອີ ບໍ່ແມ່ນດອກ ຂ້ອຍວ່າເປັນນຳລາວເອງຫັ້ນແຫຼະ ບໍ່ມີຄຸນນະພາບນະ. ສະເພດ ແກ້ມແກ້ມກ້ວຍ ໂອ້ ໄອ້ນາງແພດ ມັນຈະແຕກ ໂອ້ຍ ທຸກຄົນເອີຍ ບາຍທຸກຄົນເອີຍ ນາງແພດ. ຄອບຄົວເພິ່ນເບິ່ງໄປເບິ່ງມາກໍມີຄວາມສຸກດີທຸກຄົນເອີຍ ເຖິງຊິຜິດກັນຮ້າຍກັນແດ່ກັນເນາະ ແຕ່ຂ້ອຍຮູ້ແລ້ວທຸກຄົນເອີຍ ຕົ້ນປາຍສາເຫດທີ່ສາວແພກັບນາງໃສລາວອາລົມບໍ່ຄ່ອຍດີຊ່ວງນີ້ ຢ່າໃຫ້ມັນຫ່າງເຫີນຫຼາຍກັນໝໍ້ກັນບ້ານຫັ້ນ. ຖອດແລ້ວມາກິນເດີ. ເອີ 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 ຊິມາກິນນຳຢູ່ດອກ. ຕອນລາວເອົາກັບສາວລິມຫັ້ນ ມືດມື້ຢູ່ໃນຫ້ອງ ຈັກເຮັດແມ່ອີຫຍັງ. ເອີ ຕອນເອົາກັນ ໂອ້ຍ ໃໝ່ ເຮັດຕົວອີ່ນາຍນີ້ ມືດມື້ເລີຍເນາະ. ເອີ ບາດດຽວນີ້ຫັ້ນບໍ່ໄດ້ລະ. ເອີຍ ບ່າວສຸກນີ້ເປັນຈັ່ງໃດເດ ຂີ້ຮ້າຍແລ້ວແຖມຍັງເຮັດການບ້ານບໍ່ທົ່ວບໍ່ເຖິງນີ້ ບໍ່ໄດ້ເລື່ອງເດ້ເນາະ ແມ່ນບໍ່? ເອີ ເອີ ເບິ່ງ ເປັນຈັ່ງໃດ ໝູ່ເວົ້າແມ່ນບໍ່ ຄວາມໝູ່ເວົ້າຫັ້ນ? ເວົ້າ ໂອ້ຍ ໂອ້ຍ ທຸກຄົນເອີຍ ຈັກໜ່ອຍຄັນໄດ້ຍິນຂ່າວສາວລິມເອົາຜົວໃໝ່ ລາວກໍໄຫ້ແຫຼະ ລາວຄິດຮອດສາວລິມ. ເອີ ນີ້ກໍໂທຫາກັນ. ເອີ ດຽວນີ້ກໍຍັງຄິດຮອດຢູ່. ຖາມລາວຕິ ບໍ່ ບ່າວສຸກ ຍັງຄິດຮອດຢູ່ບໍ່ ສາວລິມຫັ້ນ? ໂອ້ຍ ອີ່ນາຍນີ້ຖາມຍັງບໍ່ຖາມ. ອ້າວ ໄປແລ້ວທຸກຄົນເອີຍ.